ສະບາຍດີທຸກຄົນ ມື້ນີ້ຊິມາເກັບໝາກເຜັດຢູ່ນາເດ້ ໂຄດງາມເລີຍໝາກເຜັດ ຄົນເກັບກະຫຼໍ່ເດ້. ເອົາເຫັນໜ້າຂຶ້ນໄໝ ບໍ່ເຫັນໜ້າຕາເລີຍ. ວ່າບໍ່ເຫັນເລີຍ ບໍ່ເຫັນ. ເກັບມາມັນເຫຼືອງນີ້ ປະໄວ້ມັນເນົ່າ. ສຸກຫຼາຍເດ້ນີ້ເດ້ ເນົ່າກະມີ. ເຈົ້າບໍ່ເກັບຂຶ້ນໄປກິນ ເກັບຢູ່ບໍ່? ວ່າແລ້ວ ເອົາພໍຕຳກະພໍແລ້ວເວີຍ ຜູ້ດຽວກິນເນາະ. ແຕ່ຊິເອົາເກັບຫຼາຍມັນກະ ເກັບໃສ່ຕູ້ເຢັນໄວ້ເນາະ. ໂອ້ ວ່າໝາກມັນສຸກ ເກັບໃສ່ຕູ້ເຢັນໄວ້. ບໍ່ມີເວລາແລ້ວ ເຮົາບໍ່ເກັບແລ້ວດົນ ເກັບພໍໄດ້ກິນຕຳແລ້ວພໍແລ້ວເດ້ ໄປເກັບເປັນຊົ່ວໂມງ. ໂອ້ ໂຕນີ້ຍອດຂາວນີ້ ດົກຂະໜາດ ດຽວມັນຊິບໍ່ເປັນ ເປັນຍອດຂາວຊື່ໆເດ້. ໂຕນັ້ນໂຕມັນດົກ ໂຕນັ້ນໝາກຫຼາຍ ໂຕນັ້ນ. ເອີ ຢູ່ຫັ້ນ ໂຕແກ່ກະເອົາຕິ ໂຕແກ່. ເອີ ປິດເອົາໂລດ. ຊິເອົາແຕ່ໂຕສຸກ ໂອ້ ບໍ່ໄດ້. ແພງນີ້ເດີໝາກເຜັດ ຊື້ໂລ 300,000. ອັນນີ້ແຫຼະຂ້ອຍຊິປູກ. ປູກນຳເມຍຫວາ? ໃຫ້ລາວປູກແລ້ວເວີຍ ໂທດ ເອີ ເຮັດແລ້ວເວີຍ ບໍ່ດຸບໍ່ໄດ້ແລ້ວ. ເອົາເມຍມັນດຸໄດ້ເລີຍເນາະ. ດຸເດ້ ແຕ່ວ່າຄ້ານຂ້ອຍບໍ່ເອົາເດ້. ເມຍນອນຫຼິ້ນໂທລະສັບຢູ່ເດ້. ບໍ່ໄດ້ຫຼິ້ນເດ້ຜູ້ນີ້ ມັກອະນາໄມ ຖູເຮືອນຖູຫຍັງເດ້ ມັກຫາຢູ່ຫາກິນ ປູກໝາກຫຸ່ງໝາກແຕງ. ສັດປ່າຫຼາຍຕິຢູ່ພຸ້ນ ຊ່ຳໃຕ້ວ່າຊ່ຳເໜືອ ຂອງຊ່ຳໃຕ້ວ່າຊ່ຳເໜືອ. ເມືອງຊ່ຳເໜືອ ເມືອງຊ່ຳເໜືອ. ໂອ້ ໂຕນີ້ຍັງດົກ. ເມືອງຊ່ຳໃຕ້ ແຂວງຫົວພັນ ເມືອງຊ່ຳເໜືອ. ເກັບໄວ້ໂຕນີ້ ນີ້ ຢູ່ຫົວພັນຫວາ? ຊ່ຳເໜືອແຫຼະ ອັນດຽວກະເສັ້ນທາງດຽວຫັ້ນແຫຼະ. ປີໜ້າພຸ້ນແຫຼະ ເຈົ້າກະໄດ້ເບີໂທຫາກັນ ບໍ່ເປັນຫຍັງ. ໄດ້ ໃສ່ເຮັດຈັ່ງໃດ? ໄດ້ສັດປ່າຝາກໃຫ້ກິນໄດ້. ໂອ້ ໄດ້ ຈະລົງມາວຽງນະ. ນີ້ຕົ້ນເຮົາສຸກຫຼາຍ. ມັນເນົ່າແລ້ວນະ? ຍັງ ກຳລັງສຸກຫຼາຍ. ພຸ້ນນະ ກໍໃສ່ຝຸ່ນຫຼາຍພຸ້ນນະ ອັນນັ້ນ ໂຕນັ້ນນະ ໃສ່ຝຸ່ນມັນກັບຝຸ່ນນະ ມັນອັນນັ້ນນະ. ຍຸບບໍ່? ເດ້ ໂຕນັ້ນຈະຕາຍແລ້ວ. ປ້າ ເອົາເມຍມັນກັນໃນນີ້ລະຫວາ. ເຜັດໝາກແຕງມາຂາຍເປັນເງິນໝົດເດ້ນີ້ນະ. ເປັນເງິນເປັນຄຳໝົດອັນນີ້ນະ ແມ່ນຈະວ່າຫຍັງ. ນີ້ແຫຼະເງິນ ເສດຖະກິດພໍພຽງເປັນ. ເອີ ອັນນີ້ແຫຼະ ໂຮງຜະລິດເງິນແຫຼະນີ້ນະ. ເອົ້າ ເຈົ້າຂາຍນີ້ ເຈົ້າຢາກໄດ້ໃບຫຍັງກະໄດ້ລະ. ອັນນີ້ໂຮງມັນນະ. ເອົາບໍ່ຖິ້ມທີ່ດິນເປົ່າເນາະ. ທີ່ດິນໂຕນີ້ແຖວນີ້ຕັ້ງເປັນອີ່ຫຼີ ແຖວບ້ານເຮົາ ໂອ້ຍ ຢ່າໄປໃສ່ຂີ້ໝູເດີ ເປັນ. ອັນນີ້ຍອດກຸດອກຂາວຍັງເປັນເນາະ ນີ້ລຶກເນາະ. ບໍ່ ທາງສະຫວັນນະເຂດທາງບ້ານເຮົານັ້ນ ມັນຕັ້ງບໍ່ຢາກເປັນ ບ້ານເມືອງຂີ້ທຸກ. ອັນນີ້ຈະປູກ ກຸມໜຶ່ງເຈົ້າໄດ້ກິນເປັນປີພຸ້ນນະເນາະ. ຄັກເລີຍ ແຖວບ້ານແບບນີ້ນະ ເພິ່ນປູກເປັນແບບນີ້ ເຂົາຈົນງຶດເດ້ ຄັນມັນໝາກແບບນັ້ນນະ. ພຸ້ນນະ ແຖວ ໂຕໃດຍັງຫຼາຍ ພຸ້ນຫວາ ໄປຝັ່ງນັ້ນຫວາ ໄປຫຍັງກ່ອນ. ເອົາໂຕແກ່ໆນີ້ນະ ນີ້ໆ ໂຕນີ້ນະ ເອົາໂລດນີ້ ມັນກຳລັງຊິສຸກນີ້. ພໍແລ້ວໂຕນີ້ນະ ວ່າມັນແດງກໍ ມາທິດໜ້າກໍເອົາ ໃຊ້ມັນເປັນດົກ ແຕ່ວ່ານະ ໄປເບິ່ງໂຕນັ້ນ ມັນລົ້ມນະ. ເຈົ້າມີແຫວ ເອົາແຫວມາໃສ່ໂຕນີ້. ນົກຫຍັງ? ໜູ ໜູພຸກ. ໂອ້ ຫາດູດນ້ຳມື້ນັ້ນ ຂີ້ມັນກອງກໍປົນຢູ່ຫຼຸມຢູ່ພື້ນມັນ. ຈະເປັນນີ້. ເອີ ໂອ້ ນ້ຳຫຼາຍຄືເກົ່າເນາະ ລຸ່ມນັ້ນແຫ້ງ. ນີ້ນະ. ບັນຍາກາດທຸກຄົນເອີຍ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຝາກກົດໄລກົດແຊກົດຕິດຕາມໄວ້ເດີ ເຈີກັນຄລິບໃໝ່ນະ ເກັບໝາກເຜັດມາໃຫ້ເບິ່ງຄລິບນີ້ ບັນຍາກາດຢູ່ທົ່ງໄຮ່ທົ່ງນາທຸກຄົນ ສະບາຍດີ.